ຫຼາຍສິບປີທີ່ຈາກຊຳເໜືອໄປ ມາຮອດມື້ນີ້ກໍເປັນເກືອບ 40 ປີ. ມື້ນີ້ກໍມາຮອດຊຳເໜືອ ແທ້ກໍຊິໄປວຽງໄຊພຸ້ນລະເນາະ. ຊີວິດຂ້າພະເຈົ້າກໍເຕີບໂຕຢູ່ເມືອງວຽງໄຊ. ມື້ນີ້ກໍມາຮອດຊຳເໜືອ ເຊື້ອເຊີນເພື່ອນໆ ແລ້ວກໍໝູ່ຄູ່ເພື່ອນມິດທີ່ວ່າຮຽນນຳກັນສະໄໝເປັນນັກຮຽນນັກສຶກສາຢູ່ທີ່ເມືອງວຽງໄຊ. ມື້ນີ້ຂ້າພະເຈົ້າມາຮອດຊຳເໜືອແຕ່ເຊົ້າໆ ອາກາດກໍຍັງໝອກຍັງປົກຫຸ້ມຢູ່ນີ້. ໜ່ວຍແກ້ວທີ່ພວກເຮົາເຫັນແມ່ນໂຕນີ້ນີ້ເນາະ ຢູ່ໃຈກາງຂອງເມືອງຊຳເໜືອ ແຂວງຊຳເໜືອເນາະ. ໄປຊື່ນີ້ ໄປພຸ້ນ ຈະແມ່ນໄປທີ່ຜາທິ ໄປຜາທິ ໄປຊິນໂຕນັ້ນ. ຄັນຊິໄປຫວຽດນາມ ມັນກໍຈະໄປຝັ່ງເບື້ອງຂວາມືນີ້ ບອກວ່າໄປນີ້ໄປຮອດສົບເບົາ ຈະມີຂົວຂ້າມແມ່ນ້ຳ ແລ້ວຈະໄປຟາກເບື້ອງນັ້ນເຂົ້າໄປໃສ່ຊາຍແດນຫວຽດນາມ. ເປັນໄລຍະທາງ 20 ປາຍກິໂລແມັດວ່າຊັ້ນ ແລ້ວຈະໄປຮອດຊາຍແດນຫວຽດນາມ ລາວ. ແລະ ມື້ນີ້ຂ້າພະເຈົ້າມາຮອດຊຳເໜືອ ແລ້ວກໍເຊື້ອເຊີນເພື່ອນມິດສະຫາຍທຸກຄົນທີ່ວ່າຮ່ວມທຸກຮ່ວມສຸກຢູ່ໃນເມືອງວຽງໄຊໃນເມື່ອກ່ອນນີ້ ພ້ອມກັນກັບຂ້າພະເຈົ້າ ພວກເຮົາໄປເບິ່ງເມືອງວຽງໄຊ ເບິ່ງວ່າເມືອງວຽງໄຊມີຫຍັງທີ່ວ່າຜິດແປກຈາກເດີມ ແລ້ວກໍມີຄວາມຄືບໜ້າໄປຫຼາຍພໍເທົ່າໃດເນາະ. ແຕ່ພວກເຮົາຈະໄປນຳກັນ ໄປເບິ່ງເມືອງວຽງໄຊເນາະ. ສະຖານທີ່ໂຕນີ້ຄືວ່າເປັນສະຖານທີ່ສວນອຸທິຍານຫຍັງ. ຈັ່ງໃດຂ້າພະເຈົ້າຈະພາທ່ານໄປເບິ່ງວ່າສວນອຸທິຍານອີ່ຫຍັງແດ່ຢູ່ພຸ້ນເນາະ. ເບື້ອງໄປຜາທີເບື້ອງນີ້ນີ້ກໍ ແຕ່ກີ້ຂ້າພະເຈົ້າກໍຕອນເລັກໆຫັ້ນເນາະ ກໍເຄີຍມາ ຄືວ່າໄປກ່ຽວຫຍ້າ ກ່ຽວຫຍ້າຢູ່ຮ່ອງໂນນວ່າຊັ້ນ ຈື່ວ່າຈັ່ງຊັ້ນ ກ່ຽວຫຍ້າຢູ່ຮ່ອງໂນນມາເຮັດເຮືອນ ມຸງເຮືອນ. ແຕ່ນີ້ໄປຮ່ອງໂນນເນາະ ຈັກກິໂລແມັດ ຂ້າພະເຈົ້າກໍບໍ່ຈື່ດອກ ບໍ່ຮູ້ເນາະ. ແລ້ວກໍມີໂອກາດຊິເຂົ້າໄປຮ່ອງໂນນ ແລ້ວກໍຊິໄປຢ້ຽມຢາມທ່ອງທ່ຽວເບິ່ງພູຜາທີມັນເປັນຈັ່ງໃດ. ເຂົາເຈົ້າບອກວ່າພູຜາທີດຽວນີ້ເຂົາເຮັດຂັ້ນໄດຂຶ້ນໄປຮອດເທິງພຸ້ນເນາະ ເທິງຈອມ ແລ້ວຈະມີບັນດາ ເຂົາເຈົ້າຈະອະນຸລັກບັນດາລູກປືນບໍ ຫຼືວ່າປືນບໍ ແລ້ວກໍລາດາ ແລ້ວພ້ອມທັງອັນເຄື່ອງສະໄໝສົງຄາມເນາະ ເຂົາເຈົ້າຈະປະໄວ້ເປັນທີ່ລະລຶກໃຫ້ລຸ້ນນ້ອງລຸ້ນລູກລຸ້ນຫຼານນຳຫຼັງນີ້ເບິ່ງ. 40 ປີພໍດີ ຂ້າພະເຈົ້າກໍມາຮອດມື້ນີ້ ແລ້ວຊິພາທ່ານເຂົ້າໄປທ່ຽວສະຖານທີ່ຕ່າງໆ ທີ່ແຕ່ກີ້ຂ້າພະເຈົ້າເປັນນັກຮຽນນັກສຶກສາຢູ່ໃນເມືອງວຽງໄຊນີ້. ຢູ່ສວນອຸທິຍານນີ້ ເຂົາເຈົ້າຈະເຮັດສີໄມ້ລາຍມື ແລ້ວກໍຊີວິດຂອງຄົນລາວເຮົານີ້. ຕົວຢ່າງຄືໂຕນີ້ເນາະ ໂຕນີ້ເປັນຕີມີດຕີພ້າ ໂຕນີ້ນີ້ ໂຕນີ້ຕີມີດຕີພ້າ ໂຕນີ້ກໍມາດື່ມເຫຼົ້ານີ້ນະ ດື່ມເຫຼົ້າໄຫ ດື່ມເຫຼົ້າໄຫ ດື່ມເຫຼົ້າໄຫນີ້ເປັນ ສ່ວນຫຼາຍກໍເປັນຊົນເຜົ່າອັນຂະມຸເນາະ ດື່ມເຫຼົ້າໄຫ ແລ້ວກໍຈະມີເປົ່າແຄນ ເປົ່າແຄນຂັບລຳ ໂຕນີ້ກໍເປັນເຜົ່າລາວສູງເນາະ. ໂຕນີ້ກໍເປັນເຜົ່າໄທແດງນີ້ນະ ພວກນີ້ນະ ເຜົ່າໄທແດງ ແຕ່ວ່າຄາດໄຖປູກເຂົ້າ ແລ້ວກໍຂຽນຝ້າຍວ່ານີ້ນະ ຂຽນຝ້າຍແລ້ວແມ່ນຫຍັງໂຕນີ້ລຸ່ມເນາະ. ໂຕນີ້ກໍເປັນຂອງເຜົ່າລາວລຸ່ມ ເປົ່າແຄນຟ້ອນລຳ ຕາມຮີດຄອງປະເພນີ. ຊິເວົ້າແລ້ວກໍຊີວິດການເປັນຢູ່ຂອງຄົນລາວເຮົານີ້ມັນເປັນຈັ່ງຊີ້ເນາະ ຕັດຟືນໄປໄຮ່ໄປສວນ ເອົາໝາກກ້ວຍ ໝາກປີ ໝາກຫຸ່ງ ໝາກແຕງ ຢູ່ສວນ. ອັນນີ້ກູບອກວ່າ ພີ່ນ້ອງເຜົ່າລາວລຸ່ມເນາະ ເປົ່າແຄນ ລາວສູງເຮົາກໍເປົ່າປີ ລາວເທິງເຮົານະກໍເປົ່າແຄນ. ຊີວິດຄົນລາວເຮົາກໍເປັນຄົນດຸໝັ່ນຂະຫຍັນພຽນ ແລ້ວກໍລ້ຽງເປັດລ້ຽງໄກ່ເນາະ. ຢູ່ສ່ວນຂວາຂອງນ້ຳຊຳນີ້ ບ່ອນຊິໄປວຽງໄຊຫັ້ນເນາະ ບ່ອນຊິອອກໄປວຽງໄຊ ເຂົາເຈົ້າກໍມາສ້າງກາຫົວໃຈຕົວນີ້ ແຕ້ມກາຫົວໃຈນີ້ໄວ້ຢູ່ນີ້. ກາຫົວໃຈນີ້ບອກວ່າ ຮັກຊົ່ວນິລັນດອນ ຈະອະນຸລັກຄວາມຮັກຄວາມແພງຂອງປະຊາຊົນ ແລະກໍຜູ້ນຳການຈັດຕັ້ງພັກລັດໄວ້ ໃຫ້ລຸ້ນລູກລຸ້ນຫຼານຂອງເຮົານີ້ມາສືບທອດຮ່ຳຮຽນ.ຕອນນີ້ຂ້າພະເຈົ້າກໍມາຢືນຢູ່ສົ້ນຂົວນີ້ເນາະ ແລ້ວກໍມາວິວຮູບກັບຄືນໄປໃສ່ໜ່ວຍແກ້ວໃຫ້ພວກທ່ານໄດ້ຊົມ. ນ້ຳຊຳກໍໄຫຼລອງໄປ. ຕອນຝົນຕົກສົ່ງສີໃຫຍ່ ນ້ຳສົ່ງສີໃຫຍ່. ຊຳເໜືອຍາມເຊົ້າ ຕອນນີ້ກໍ 6 ໂມງ 30 ເນາະ. ອາກາດເມກຍັງປົກຫຸ້ມໄປ. ແຖວສຸດທີ່ພວກເຮົາເຫັນໃຫຍ່ໆຢູ່ພຸ້ນຈະເປັນຕະຫຼາດເນາະ ຕະຫຼາດ. ເພື່ອນໆທຸກຄົນທີ່ເປັນນັກຮຽນນັກສຶກສາຢູ່ເມືອງວຽງໄຊ ທີ່ບໍ່ທັນເຂົ້າມາເມືອງວຽງໄຊ ກໍເຊີນຊວນມາຢ້ຽມຢາມເມືອງວຽງໄຊ ແລ້ວກໍມາເບິ່ງຊຳເໜືອເນາະ. ຖ້າຜູ້ໃດບໍ່ໄດ້ມາ ບໍ່ມີໂອກາດເຂົ້າມາ ກໍໄປຄລິກທີ່ຂ້າພະເຈົ້າກຳລັງລົງມານີ້ນີ້ເນາະ. ມາຊົມທຳມະຊາດຢູ່ເມືອງຊຳເໜືອ ແລ້ວກໍຈະພາທ່ານໄປເມືອງວຽງໄຊ. ຕອນນີ້ຂ້າພະເຈົ້າຢູ່ຂົວນ້ຳຊຳ ກະວ່າ 1 ຊົ່ວໂມງຂ້າງໜ້ານີ້ ຂ້າພະເຈົ້າກໍຈະໄປຮອດເມືອງວຽງໄຊ ແລ້ວກໍເຊີນ ແລ້ວກໍເຊື້ອເຊີນເນາະ ເຊື້ອເຊີນເພື່ອນໆທຸກຄົນທີ່ວ່າເປັນນັກສຶກສານຳກັນ ທີ່ຂ້າພະເຈົ້າຢູ່ເມືອງວຽງໄຊ ໃຫ້ພວກເຮົາພາກັນໄປຫຼິ້ນ ໄປຢື້ໄປຢາມເມືອງວຽງໄຊ ເບິ່ງຊົມໜ້າໃໝ່ຂອງເມືອງວຽງໄຊມັນເປັນຈັ່ງໃດ ແລ້ວກໍເຂົາເຈົ້າມີການສ້າງການສາເປັນແນວໃດເນາະ ແລ້ວກໍເຊີນເພື່ອນໄປນຳພວກຂ້າພະເຈົ້າເດີ ມື້ນີ້ເດີ. ແລະເພື່ອນສະຫາຍຜູ້ໃດເຂົ້າມາ ຖ້າຫາກບໍ່ມີບ່ອນຢູ່ ບໍ່ຮູ້ບ່ອນນອນ ມານຳກັນເດີ ມານອນຢູ່ໂຮງແຮມຊຳເໜືອນີ້. ໂຮງແຮມຊຳເໜືອນີ້ກໍເປັນໂຮງແຮມໜຶ່ງຢູ່ສົ້ນຂົວນີ້. ຢູ່ສົ້ນຂົວສາມາດຈອງບ່ອນນອນໄດ້ຕາມເບີນີ້. ເວລານີ້ຂ້າພະເຈົ້າກໍພາເພື່ອນອອກຈາກແຂວງຊຳເໜືອນີ້ ຊິໄປເມືອງວຽງໄຊ. ເມືອງວຽງໄຊເປັນເມືອງໜຶ່ງທີ່ລະບຸໄວ້ໃນຈິດໃຈຂອງນັກຮຽນນັກສຶກສາລາວເຮົາທຸກໆຄົນ. ຄືປີ 1976 ມາຮອດປີ 1986. ສ່ວນຕົວຂອງຂ້າພະເຈົ້ານີ້ກໍເປັນນັກສຶກສາຮຽນຈົບຢູ່ເມືອງວຽງໄຊປີ 1982 ເປັນລຸ້ນທຳອິດຂອງນັກຮຽນທົ່ວປະເທດລາວ ເສັງບົດສອບທີ່ວ່າຄັ້ງທຳອິດ ໝາຍຄວາມວ່ານັກຮຽນທົ່ວປະເທດລາວເສັງຈົບ ມ.ປາຍ ຫຼືວ່າອຸດົມສາມ ແມ່ນປີທຳອິດ ແລະ ຊຸດທຳອິດທີ່ເມືອງວຽງໄຊ ຂ້າພະເຈົ້ານີ້ ແລະ ຂ້າພະເຈົ້າກໍຄິດວ່າ ເພື່ອນໆທຸກຄົນທີ່ວ່າຮ່ວມສຸກຮ່ວມທຸກ ກິນສຸກກິນດິບ ແລ້ວກໍຢູ່ເມືອງວຽງໄຊນີ້ ຄົງຈະໃຫ້ໂອກາດໃຫ້ເວລາໄປນຳຂ້າພະເຈົ້າດ້ວຍ. ມີຄົນກໍຈະມີໂອກາດມາຮອດເມືອງວຽງໄຊ ແຕ່ວ່າຈະມີສ່ວນຫຼາຍກໍຍັງບໍ່ທັນມາຮອດເມືອງວຽງໄຊ. ຕອນນີ້ຂ້າພະເຈົ້າກຳລັງອອກຈາກແຄມແຂວງຊຳເໜືອນີ້ອອກໄປ. ບັນດາຖະໜົນຫົນທາງກໍຍັງຄືເກົ່າ. ຢູ່ນີ້ເປັນນັກລົບວິລະນາມຂອງແຂວງຊຳເໜືອ ທີ່ການຈັດຕັ້ງພັກລັດເຂົາເຈົ້າມາເຮັດນຳຫຼັງນີ້ ໂຕນີ້ນະ. ບັນດາຖະໜົນຫົນທາງກໍຍັງຄົດໂຄ້ງຄືເກົ່າ. ຄັນສ້ອມແປງກໍມີແຕ່ສ້ອມແປງ ແຕ່ວ່າຍັງເປັນເສັ້ນເກົ່າ. ບັນດານັກຂັບຂີ່ທັງຫຼາຍທີ່ວ່າມີລົດທ່ຽວຕາມຖະໜົນຫົນທາງນີ້ ກໍໃຫ້ບັນດາສະຫາຍມີສະຕິລະວັງຕົວ. ຖະໜົນຫົນທາງນີ້ກໍຄົດໂຄ້ງ ແລ້ວກໍຮອດບ່ອນພຽງມັນກໍພຽງຄືຈັ່ງຊີ້ແຫຼະ. ຊີວິດການເປັນຢູ່ຂອງປະຊາຊົນນີ້ກໍນັບມື້ນັບກ້າວໜ້າ ແລະ ດີຂຶ້ນ. ຕອນນີ້ມາຮອດສາມແຍກ ຮອດສາມແຍກເນາະ ທີ່ຈະໄປເມືອງວຽງໄຊ. ຟາກເບື້ອງຊ້າຍເມື່ອກີ້ຫັ້ນ ບ່ອນນັ້ນຈະໄປສົບເບົາ ແລະ ໄປຊຽງຄໍ້ ສົບເບົາ ແລະ ໄປຊາຍແດນຫວຽດນາມ. ເບື້ອງນີ້ຈະໄປໃສ່ເມືອງວຽງໄຊ. ຕອນທາງຕອນນີ້ ຂ້າພະເຈົ້າຈື່ວ່າເປັນຕອນທາງທີ່ກວ້າງໃຫຍ່ທີ່ສຸດ ຕອນຂ້າພະເຈົ້າຍັງເປັນເດັກຢູ່ຫັ້ນ ສຶກສາຢູ່ເມືອງວຽງໄຊຫັ້ນ. ລົງເຂົ້າໄປນີ້ຈະແມ່ນລົງໄປໃສ່ຂົວນ້ຳນົວ. ຂົວນ້ຳນົວແຕ່ກີ້ນີ້ເປັນຂົວເຫຼັກ ຂົວເຫຼັກຄືວ່າບໍ່ມີຂົວເຫຼັກແລ້ວເນາະ ຂົວເຫຼັກ. ບ່ອນນີ້ເຂົາເຈົ້າກຽມໃສ່ບ່ອນທ່ອງທ່ຽວ ເພາະວ່າຕາດນ້ຳນົວນີ້ກໍເປັນຕາດທີ່ສວຍສົດງົດງາມ. ຂ້າພະເຈົ້າຈື່ວ່າຕອນເດັກໆ ແລ້ວກໍຍັງເປັນນັກຮຽນນະ ກໍເຄີຍເຂົ້າໄປນີ້ ໄປເກັບໄປຫັກໝາກປີມາກິນ. ແຖວນີ້ແຕ່ກີ້ກໍເປັນປ່າດົງ ປ່າດົງຕຶບໜາ ປ່າດົງຕຶບໜາ. ດຽວນີ້ກໍເຮັດຖະໜົນຫົນທາງເຂົ້າໄປ. ຂົວເຫຼັກຍັງຢູ່ຫັ້ນ ຂົວເຫຼັກຍັງຢູ່ພຸ້ນ. ແຕ່ກີ້ນີ້ຂົວເຫຼັກໂຕນີ້ຄືວ່າມັນຍາວແທ້ຍາວວ່ານີ້ ຄືມັນຍາວຮອດ 200-300 ແມັດນະ. ດຽວນີ້ມາເບິ່ງຄືວ່າປະມານ 20 ແມັດນີ້. ແລ້ວກໍເປີ້ນພູແຖວນີ້ຄືວ່າເປັນເປີ້ນພູທີ່ສູງທີ່ສຸດ ແຕ່ວ່າດຽວນີ້ກໍຄືວ່າບໍ່ສູງ ກໍທຳມະດາ. ບັນດາພູຜາຫີນນັ້ນກໍຍັງຢູ່ຄືເກົ່າ. ຄົນເຮົານັບມື້ນັບເຖົ້າແກ່ຊະລາໄປ ພູຜາປ່າດົງຍັງຢູ່ຄືເກົ່າ. ຜູ້ນຳພັກລັດກໍຈາກພວກເຮົາໄປເລື້ອຍໆ. ຜູ້ນີ້ຈາກໄປ ແລະ ຜູ້ນັ້ນກໍຈາກໄປ. ປະໄວ້ແຕ່ຄວາມງາມ ຄວາມດີ ຄວາມຈົງຮັກພັກດີສຶກສາໃຫ້ພວກເຮົາຫັ້ນ ມາກາຍເປັນລູກເປັນຫຼານ ມາສ້າງມາສາບ້ານເມືອງ. ຕອນທາງນີ້ຂ້າພະເຈົ້າກໍຈື່ວ່າແຕ່ກີ້ເປັນເດັກ ແລ້ວກໍເປັນນັກສຶກສາຢູ່ໂຮງຮຽນໂຕນີ້ ກໍເຄີຍຍ່າງ ເຄີຍຍ່າງແຕ່ບໍ່ຮູ້ຈັກວ່າຍ່າງໄປເທົ່າໃດເທື່ອເນາະ ໄປຕາມຖະໜົນຫົນທາງເສັ້ນນີ້. ຄືຜາໂຕນີ້ຄືກັນ ເຂົາເຈົ້າກໍຍັງຢູ່ໝັ້ນຄົງຄືເກົ່າ, ແຕ່ວ່າຂ້າພະເຈົ້າດຽວນີ້ອາຍຸກໍຊະລາເຂົ້າໄປ, ມື້ນີ້ຈຶ່ງມີໂອກາດເຂົ້າມາ. ມາຮອດແລ້ວ ມາຮອດວຽງໄຊແລ້ວນີ້ນະ, ຂອບໃຈ ມາຮອດວຽງໄຊແລ້ວເດີ ໄປນຳກັນເດີ. ໝູ່ຂ້າພະເຈົ້າຮຽນນຳກັນຫັ້ນແຕ່ກີ້ຫັ້ນກໍມີຫຼາຍຄົນເນາະ ຫຼາຍຄົນ. ຄືຂ້າພະເຈົ້າຈື່ຫັ້ນກໍຈະມີສະຫາຍສອນໄຊ ສີພັນດອນ ແລ້ວກໍຈະມີສະຫາຍວັນຕາ, ຈະມີສະຫາຍສີໄພ ກົມມະສິດ, ຈະມີສະຫາຍທອງນູ, ຈະມີສະຫາຍຈຸລາຍ, ມີສະຫາຍເທບພະພອນ, ມີຫຼາຍໆຄົນ, ແລ້ວກໍມີສະຫາຍເຢຊົງ. ດຽວນີ້ທຸກໆຄົນ ແລະ ຂໍໂທດນະ ກໍຍັງມີ ຂ້ອຍຈື່ ກໍຍັງມີສະຫາຍວິລະໄຊ ໄຊສົງຄາມ ນີ້ ສະຫາຍເພັດສະຫວ່າງ. ດຽວນີ້ທຸກໆຄົນລ້ວນແຕ່ມີໜ້າວຽກຂອງຕົນ, ມີຄົນກໍເຮັດວຽກຢູ່ກະຊວງປ້ອງກັນປະເທດ, ມີຄົນກໍຢູ່ກະຊວງປ້ອງກັນຄວາມສະຫງົບ, ມີຄົນກໍກາຍໄປເປັນນັກທຸລະກິດ, ມີຄົນກໍກາຍເປັນຜູ້ນຳຢູ່ຂັ້ນສູນກາງ, ມີຄົນກໍເປັນເຈົ້າເມືອງ ແລ້ວກໍເປັນລັດຖະມົນຕີບັນດາກະຊວງ. ໂຮງຮຽນເຫຼົ່ານີ້ເປັນໂຮງຮຽນໂຕນີ້ ໂຮງຮຽນວຽງໄຊໂຕນີ້ ເປັນໂຮງຮຽນທີ່ວ່າສຶກສາອົບຮົມບົ່ມສອນໃຫ້ລູກໃຫ້ຫຼານໃຫ້ນ້ອງນຸ່ງທຸກຄົນ ຈົ່ງຮັກພັກດີ ມີນ້ຳໃຈຮັກຊາດ ໄດ້ຫຼໍ່ຫຼອມຢູ່ແປວໄຟປະຕິວັດ. ເຖິງວ່າຈະບໍ່ໄດ້ແບກປືນເຮັດສົງຄາມ, ແຕ່ວ່າກໍກາຍເປັນນັກຮຽນ. ສະບາຍດີເມືອງວຽງໄຊ ມາຮອດແທ້. ຢູ່ປະຕູຊິເຂົ້າເມືອງວຽງໄຊນີ້ ແຕ່ກີ້ກໍມີປະຕູໂຂງ ແຕ່ເຮັດດ້ວຍໄມ້, ແຕ່ວ່າດຽວນີ້ບໍ່ເຫັນມີລະ ໝົດລະດຽວນີ້ນະ. ຖະໜົນຫົນທາງກໍຄືວ່າຍັງຄືເຊັ່ນເກົ່າ. ໄດ້ມີເຮືອນມີຊານຂຶ້ນມາເຕັມຢູ່ຕາມສອງຟາກທາງ. ແຕ່ກີ້ຂ້າພະເຈົ້າຢູ່ຫັ້ນ ຖະໜົນຫົນທາງໂຕນີ້ກໍ ສອງຟາກທາງກໍມີເຮືອນນ້ອຍໆ ບໍ່ມີຫຼາຍຄືຈັ່ງຊີ້ເນາະ. ດຽວນີ້ກໍມີເຮືອນຫຼາຍຂຶ້ນມາເຕັມ. ການພັດທະນາກໍນັບມື້ນັບກ້າວໜ້າ, ກໍມີບັນດາຮ້ານເບຍ, ຮ້ານຂາຍເຄື່ອງແຫ້ງ, ຮ້ານຂາຍເຄື່ອງສຳອາງ ເຕັມໄປຕາມຖະໜົນຫົນທາງຄືຈັ່ງຊີ້. ມາຮອດເມືອງວຽງໄຊແລ້ວ ຫວນຄືນອະດີດໄປອີກຄັ້ງ ກໍຈະເຮັດໃຫ້ນ້ຳຕາຕົກ ນ້ຳຕາໄຫຼ. ກໍບໍ່ເຂົ້າໃຈວ່າຍ້ອນເຫດຜົນອີ່ຫຍັງ ນ້ຳຕາຄືມາຕົກ ຄືມາໄຫຼອອກມາ. ຫຼຽວເບິ່ງບັນດາພູຜາຍັງຢູ່ໝັ້ນຄົງຄືເກົ່າ. ມາເບິ່ງຕົວເອງກໍຄືວ່າຊະລາເຂົ້າໄປ. ໜ້າເສຍໃຈ ທີ່ວ່າອາຍຸມາຮອດສ່ຳນີ້ແລ້ວກໍຍັງເຮັດບໍ່ໄດ້ອີ່ຫຍັງທີ່ປະໄວ້. ເມືອງວຽງໄຊດຽວນີ້ກໍກ້າວໜ້າ, ເຮືອນຊານບ້ານຊ່ອງນີ້ກໍເອະອັດເຕັມຢູ່ຕາມຖະໜົນຫົນທາງ. ຖະໜົນຫົນທາງເສັ້ນໃໝ່ກໍມີ ກໍເຮັດໃໝ່, ຄືເສັ້ນເບື້ອງຂວານີ້ກໍອອກໄປສູ່ສະໜາມບິນ. ສະບາຍດີ, ມື້ນີ້ຂ້າພະເຈົ້າມາກັບຄືນມາຮອດເມືອງວຽງໄຊ, ໜີຈາກ ຫຼືວ່າພັດພາກຈາກເມືອງວຽງໄຊໄປໄດ້ 30 ກວ່າປີນີ້ເນາະ, 30 40 ກວ່າປີນີ້. ມື້ນີ້ມາຮອດເມືອງວຽງໄຊອີກຄັ້ງ ແລ້ວຈະພາທ່ານເຂົ້າໄປທ່ອງທ່ຽວເພື່ອນຂອງພວກຂ້າພະເຈົ້າຫັ້ນນະ, ແຕ່ກີ້ຮຽນຢູ່ເມືອງວຽງໄຊນີ້ ຄືຮຽນຢູ່ຜາແດງ ມາຢູ່ກຸ່ມ 4 ຕໍ່ໜ້າປະຕູເມືອງວຽງໄຊ ແລ້ວກໍເຂົ້າມາຢູ່ກຸ່ມ 5 ກຸ່ມ 6 ກຸ່ມ 8 ແລ້ວກໍພວກຂ້າພະເຈົ້າກໍຮຽນຈົບຢູ່ທີ່ເມືອງວຽງໄຊ, ພັດພາກເມືອງວຽງໄຊໄປເປັນເວລານານປີ 30 40 ປີນີ້ເນາະ. ມື້ນີ້ກັບຄືນມາຮອດເມືອງວຽງໄຊ ແລະ ຈະພາເພື່ອນ ແລະ ໝູ່ຂອງຂ້າພະເຈົ້າແຕ່ກີ້ເປັນອະດີດນັກຮຽນນຳກັນ ຂຶ້ນໄປຢູ່ຜາຫີນໂຕນີ້ເນາະ. ຜາຫີນໂຕນີ້ແຕ່ກີ້ ຕາມທີ່ຂ້າພະເຈົ້າ ຈື່ເລີຍແມ່ນວ່າເປັນຜາມີຖ່ານຫີນ ມີຖ່ານຫີນແລ້ວກໍຖືກເຜົາຫັ້ນນະເນາະ. ມື້ນີ້ມາຮອດທີ່ນີ້ ເຂົາເຈົ້າກໍເຮັດບ່ອນທ່ອງທ່ຽວ ເຮັດແຫຼ່ງທ່ອງທ່ຽວ ແລ້ວກໍສ້າງຂັ້ນໄດຂຶ້ນໄປເທິງພຸ້ນ ໄປຊົມວິວທຳມະຊາດເມືອງວຽງໄຊນະເພື່ອນ. ທຸກຄົນທີ່ຮຽນນຳກັນ ຜູ້ໃດມາເຫັນຄລິບຂອງຂ້າພະເຈົ້າໂຕນີ້ ແລ້ວກໍມາຄອມເມັນໃຫ້ຂ້າພະເຈົ້າທາງລຸ່ມນີ້ເດີ. ຂ້າພະເຈົ້າຊື່ ຮຽນຢູ່ເມືອງວຽງໄຊແຕ່ກີ້ ຊື່ວ່າທ້າວໃຈເນາະ ທ້າວໃຈ. ຮຽນຈົບຢູ່ເມືອງວຽງໄຊ ຢູ່ກຸ່ມ 8 ບ່ອນອັນໂຮງແຮມຫັ້ນນະ ແຖວໂຮງແຮມຫັ້ນ ປີ 1982 ເນາະ. ຢູ່ຫ້ອງ 10B ແລະເພື່ອນຂ້າພະເຈົ້າກໍພາກັນເຂົ້າໄປເດີ ເຂົ້າໄປເບິ່ງນະ. ໄປນຳກັນເດີ ໄປນຳກັນ. ທາງຂຶ້ນໄປກໍຄືແນວນີ້ ບ່ອນທ່ອງທ່ຽວນີ້ຂຶ້ນກັບສູນທ່ອງທ່ຽວຂອງແຂວງຊຳເໜືອ. ຊ່ວງນີ້ເປັນໂຄວິດ ແລະຄົນກໍບໍ່ສູ່ເຂົ້າມາແລ້ວເນາະ ເປັນທາງກໍຮົກເຮື້ອ. ເຖິງຢ່າງໃດກໍຕາມໄປນຳກັນເດີ. ກໍຊິແມ່ນໂຕນີ້ເນາະ. ຈຸດນີ້ຈຸດເພິ່ນບອກວ່າບ່ອນມາໃຫ້ຄຳຄິດຄຳເຫັນ ຫຼືວ່າມາຮອດເມືອງວຽງໄຊນີ້ມັນເປັນຈັ່ງໃດນີ້ເນາະ. ແລ້ວຂ້າພະເຈົ້າກໍຊິໄດ້ມາຂຽນເດີຢູ່ນີ້. ອະດີດນັກຮຽນວຽງໄຊ ປີ 1982. ໂອກາດດີທີ່ມາຮອດເມືອງວຽງໄຊ, ຊັ້ນເຂົາເຈົ້າກໍໃຫ້ປະກອບສ່ວນໃສ່ປຶ້ມໂຕນີ້ໄວ້ເປັນທີ່ລະລຶກເນາະ. ຂ້າພະເຈົ້າກໍນັກຮຽນເມືອງວຽງໄຊ ປີ 1982 ຢູ່ຫ້ອງ 10B, ຊື່ຂ້າພະເຈົ້າກໍແມ່ນທ້າວໃຈ. ຊັ້ນມື້ນີ້ຂ້າພະເຈົ້າຈະມາປະກອບສ່ວນໃສ່ປຶ້ມນີ້ໄວ້ເປັນທີ່ລະລຶກໃຫ້ແກ່ເມືອງວຽງໄຊ ແລະກໍແກ່ນັກຮຽນນັກສຶກສາທົ່ວເມືອງວຽງໄຊທີ່ລະພັດພາກຈາກໄປ. ເຈົ້າມາປະກອບສ່ວນຄຳຄິດຄຳເຫັນໃສ່ປຶ້ມຫົວນີ້ເນາະ. ປຶ້ມຫົວນີ້ຈະເປັນປຶ້ມທີ່ວ່າບັນທຶກນັກຮຽນວຽງໄຊ ຫຼືວ່າທຸກໆຄົນທີ່ເຂົ້າມາຮ່ວມ ມາຮອດເມືອງວຽງໄຊນີ້ເນາະ. ຂ້າພະເຈົ້າຂຽນວ່າ ຂ້າພະເຈົ້າອະດີດນັກຮຽນວຽງໄຊ ປີ 1982 ພັດພາກຈາກເມືອງວຽງໄຊ, ວັນນີ້ກັບຄືນມາເຖິງເມືອງວຽງໄຊ, ໜ້າພາກພູມໃຈທີ່ໄດ້ເປັນນັກສຶກສາຈົບຢູ່ທີ່ເມືອງວຽງໄຊ. ຍ້ອນມີການປະຕິວັດທິດນຳຂອງພັກລັດເມືອງວຽງໄຊ ພ້ອມດ້ວຍທຸກໆເມືອງທົ່ວປະເທດໄດ້ມີຄວາມຢູ່ເຢັນເປັນສຸກ. ຂໍໃຫ້ປະເທດຊາດມີແຕ່ຄວາມສະຫງົບ ແລະ ສີວິໄລ. ຂໍຂອບໃຈ. ວັນທີ 22 ເດືອນ 9 ປີ 2022 ເນາະ. ຂ້າພະເຈົ້າຊື່ທ້າວໃຈມະນີ. ປະຕູທີ່ຂຶ້ນໄປເມືອງວຽງໄຊແມ່ນໂຕນີ້ນີ້. ເຂົ້າໄປ ບໍ່ແມ່ນຂຶ້ນໄປເມືອງວຽງໄຊເດີ ຂຶ້ນໄປເທິງຜາຫີນເດີ ໄປຊົມວິວ. ຜາຫີນໂຕນີ້ເປັນຜາຫີນຢູ່ຫວ່າງກາງເມືອງວຽງໄຊ. ແຕ່ກີ້ກໍເປັນຜາຫີນທີ່ມີຖ່ານຫີນເນາະ ແລ້ວເຂົາເຈົ້າກໍປາກົດຈື່ວ່າມີຄົນຈູດ ມັນກໍໄໝ້ມາໄດ້ເປັນເທົ່າໃດມື້ພຸ້ນເນາະ. ດຽວນີ້ເຂົາເຈົ້າໄດ້ເຮັດແຫຼ່ງທ່ອງທ່ຽວ ຮອດແຫຼ່ງທ່ອງທ່ຽວຂອງເມືອງວຽງໄຊ ແລະ ຈະສ້າງຂັ້ນໄດນີ້ຂຶ້ນໄປ. ຂັ້ນໄດພວກນີ້ຈະສ້າງຂຶ້ນໄປກໍບໍ່ແມ່ນສະດວກນະ ກໍຍາກພໍສົມຄວນ. ການຈັດຕັ້ງພາກລັດກໍເອົາໃຈໃສ່ ແລ້ວກໍມາສ້າງ ເຮັດໃຫ້ທຸກໆຄົນມາຮອດເມືອງວຽງໄຊໄດ້ໄປຊົມວິວ ຊົມທຳມະຊາດເມືອງວຽງໄຊ. ອີກແຫຼ່ງທ່ອງທ່ຽວໜຶ່ງກໍຄືຢູ່ຜາທີ່ນີ້. ເຂົາກໍສ້າງແບບດຽວນີ້. ມີໂອກາດຂ້າພະເຈົ້າຍັງຊິພາທ່ານເຂົ້າໄປອີກ. ກໍບໍ່ນຶກບໍ່ຝັນວ່າຈະສ້າງໄດ້. ຂັ້ນໄດນີ້ຂຶ້ນໄປເທິງຈອມພູຜາທີ່ ແລ້ວກໍພູໜ່ວຍນີ້. ດຽວນີ້ການພັດທະນາກໍນັບມື້ນັບກ້າວໜ້າ, ເຂົາເຈົ້າກໍສ້າງຂຶ້ນເປັນບ່ອນທ່ອງທ່ຽວ, ຈາລຶກປະຫວັດສາດ ສິ່ງທີ່ເກັບກຳໄວ້ຢູ່ໃນໃຈຂອງຄົນລາວເຮົາທຸກໆຄົນ. ຜູ້ໃດທີ່ວ່າເຄີຍປະສົບການ ແລ້ວກໍຢູ່ຖິ່ນຖານລຳເນົາແຫ່ງດັ່ງກ່າວ, ເຮົາກໍຈະສະຫຼະເວລາເຂົ້າມາຢ້ຽມມາຢາມ. ຂ້ອຍກໍເຊື່ອໄດ້ວ່າ ຂ້າພະເຈົ້ານະກໍເຊື່ອໄດ້ວ່າຍັງມີເພື່ອນສະຫາຍຫຼາຍໆຄົນຍັງບໍ່ທັນເຂົ້າມາເມືອງວຽງໄຊ ທີ່ພວກເຮົາສຶກສາຮ່ຳຮຽນຢູ່ເມືອງວຽງໄຊນີ້. ປີ 1982 ທີ່ພວກເຮົາຈົບຈາກເມືອງວຽງໄຊໄປ, ຕ່າງຄົນຕ່າງໄປຊອກວຽກເຮັດງານທຳ, ຕ່າງຄົນຕ່າງໄປສຶກສາຮ່ຳຮຽນຕໍ່ວິຊາຊີບ, ຕ່າງຄົນຕ່າງມາເຮັດໜ້າທີ່ວຽກງານທີ່ຂັ້ນເທິງພັກລັດເຂົາເຈົ້າມອບໝາຍໃຫ້, ແລ້ວກໍຈະບໍ່ມີຄົນເຂົ້າມາຢ້ຽມມາຢາມ. ເຊື່ອແນ່ວ່າຈະມີຫຼາຍຄົນບໍ່ທັນເຂົ້າມາ. ຊ້ຳບໍ່ໜຳເນາະ, ພະນັກງານນັກຮົບພວກເຮົາ ມີບາງສະຫາຍກໍອຳລາຈາກໜ່ວຍໂລກນີ້ໄປ ທີ່ບໍ່ໄດ້ເຂົ້າມາຢ້ຽມມາຢາມເມືອງວຽງໄຊ. ຂໍໃຫ້ດວງວິນຍານຂອງພວກທ່ານທຸກໆຄົນທີ່ວ່າອຳລາຈາກໜ່ວຍໂລກນີ້ໄປ ຈົ່ງມີແຕ່ຄວາມສຸກໄປສູ່ສຸຄະຕິ. ເປັນຄົນແລ້ວກໍເໝືອນກັບເຮົາມາທ່ອງທ່ຽວຢູ່ເທິງໜ່ວຍໂລກນີ້ຄັ້ງດຽວ ແລະ ເຮົາຈະອຳລາໜ່ວຍໂລກນີ້ໄປໂດຍບໍ່ມີວັນກັບຄືນມາ. ເປັນສິ່ງທີ່ແນ່ນອນທີ່ສຸດທີ່ວ່າເຮົາປາສະຈາກບໍ່ໄດ້. ເຖິງວ່າທ່ານຈະໄປກາຍເປັນນັກທຸລະກິດທີ່ຮັ່ງມີ, ມີເງິນມີຄຳ, ທ່ານຈະກາຍໄປເປັນເຈົ້າເປັນນາຍ, ຈະກາຍໄປເປັນບັນດານາຍຊ່າງນັກບິນ ຫຼືວ່າອື່ນໆ, ກໍຮອດເວລາເຮົາແລ້ວ ເຮົາກໍຕ້ອງໄປ. ກໍໜ້າເສຍໃຈ, ແຕ່ວ່າກໍໜ້າດີອົກດີໃຈທີ່ວ່າມີການຈັດຕັ້ງຂັ້ນເທິງເຂົາຄອຍສຶກສາອົບຮົມພວກເຮົາ ໃຫ້ພວກເຮົານີ້ມີນ້ຳໃຈຮັກຊາດ ແລະ ເຮັດໃຫ້ພວກເຮົານີ້ກໍມີວັນນີ້ ແລະ ເຮັດໃຫ້ປະເທດຊາດນີ້ກໍມີຄວາມສະຫງົບສຸກ. ຂຶ້ນມາແຕ່ລຸ່ມພຸ້ນຂຶ້ນມາ ເຂົາເຈົ້າກໍສ້າງຂັ້ນໄດນີ້ຂຶ້ນມາ ຄືດຽວກັບຢູ່ຜາທີ່ວ່າຊັ້ນເນາະ. ຍັງຊິພາກັນຂຶ້ນໄປຜາທີ່ອີກນະ. ບ່ອນໃດທີ່ສະດວກນະ ເພິ່ນກໍເຮັດຂັ້ນໄດຄືເຮົາເຫັນນີ້ເນາະ, ກໍກໍ່ຂັ້ນໄດຂຶ້ນໄປ. ບ່ອນໃດທີ່ກັນດານໄປບໍ່ໄດ້ ເພິ່ນກໍເຮັດຂັ້ນໄດເຫຼັກຄືຈັ່ງຊີ້ລະ ໃຫ້ແຕ່ເຮົາຂຶ້ນໄປໃຫ້ມັນສະດວກ. ຜູ້ໃດບໍ່ທັນຂຶ້ນໄປຫຼິ້ນຢູ່ເທິງຜາຫີນໂຕນີ້ ກໍເຊີນຊວນຂຶ້ນໄປນຳພວກຂ້າພະເຈົ້ານະ. ຄືຂ້າພະເຈົ້າເວົ້າມາຫວ່າງກີ້ນີ້ແຫຼະ, ຂ້າພະເຈົ້ານີ້ກໍມາແຕ່ວຽງຈັນພຸ້ນເນາະ, ມາແຕ່ວຽງຈັນພຸ້ນ ແລ້ວກໍມາທ່ຽວຊົມທຳມະຊາດຢູ່ເມືອງວຽງໄຊ ແຕ່ວ່າແຕ່ກີ້ໂຕເອງເຄີຍສຶກສາຮ່ຳຮຽນຢູ່ທີ່ນີ້ເນາະ. ເວົ້າແລ້ວກໍຄິດຮອດຜູ້ທີ່ອຳລາຈາກໂລກນີ້ໄປ. ຄືສະຫາຍວັນຕາ ແລ້ວກໍສະຫາຍສີໄພ ກົມມະສິດ ຢູ່ກົມສູ້ຮົບນີ້ເນາະ ກໍໄດ້ເສຍຊີວິດໄປກັບຍົນຢູ່ສະໜາມບິນເຮົານີ້ ທີ່ວ່າບິນໄປຕຳພູຜາໄຊຫັ້ນ ກໍໜ້າສົງສານ ໜ້າເປັນຫ່ວງ ແລະ ຄິດຮອດຄິດເຖິງອາໄລອາວອນ. ສອງສະຫາຍນີ້ກໍເປັນເພື່ອນຮັກຂອງຂ້າພະເຈົ້າຄືກັນ ຕອນເຮົາຮຽນຢູ່ວຽງໄຊ. ຕອນນັ້ນພວກເຮົາຮຽນຢູ່ຫ້ອງ 10 ເບ ຄືຂ້ອຍເວົ້າມາເມື່ອກີ້ນີ້ ພວກເຮົາຮຽນຢູ່ຫ້ອງ 10 ເບ. ສ່ວນສະຫາຍສອນໄຊ ສີພະດອນ ນີ້ຮຽນຢູ່ຫ້ອງ 10 ອາ. ແຕ່ວ່າພວກເຮົາເປັນກຸ່ມເດັກຫຼິ້ນນຳກັນຢູ່ຫັ້ນ. ດຽວນີ້ຂ້າພະເຈົ້າຂຶ້ນມາພໍດີຮອດຈອມເນາະ, ພໍດີຮອດຈອມເລີຍ. ຢູ່ເທິງຈອມນີ້ເບິ່ງມັນຊິກວ້າງພໍສ່ຳໃດນີ້ ເຮົາກໍບໍ່ໄດ້ຂຶ້ນມາຈັກເທື່ອເນາະ, ຫຼືວ່າຂຶ້ນມາເທື່ອໜຶ່ງກໍວ່າຄືວ່າລືມແລ້ວເນາະ. ບໍ່ໄດ້ຂຶ້ນມາ. ທາງແຄມຜານີ້ ຄັນຫຼຽວກັບຂຶ້ນໄປທາງລຸ່ມພຸ້ນ ກໍເປັນຕາໜ້າຢ້ານກົວ ລາຍຕາພ້ອມຊ້ຳນະ. ຢູ່ເທິງນີ້ກໍກວ້າງ ຢູ່ນີ້ກວ້າງ ເພິ່ນກໍເຮັດບ່ອນເຮົາຫຼິ້ນນັ່ງຊົມວິວ ຄືຕອນນີ້ນີ້ແຫຼະ. ຢູ່ຟາກທາງໜ້ານີ້ຄືວ່າມີບ່ອນນັ່ງຊົມວິວຄືກັນ. ເຮັດບ່ອນຊົມວິວ ໂອ້ ກວ້າງພໍສົມຄວນ ກວ້າງພໍສົມຄວນ. ຢູ່ເທິງນີ້ຈະເຫັນໝົດເມືອງວຽງໄຊນີ້ ເຫັນທຸກໆດ້ານເລີຍນີ້ ຢູ່ເທິງນີ້ນະ. ໂອ້ ເມື່ອຍ ຂຶ້ນມາຮອດເທິງນີ້ເມື່ອຍ. ແຕ່ກີ້ພວກຂ້ອຍຍ້າຍມາແຕ່ຜາແດງ ໂຮງຮຽນກຸມຊີຢູ່ຜາແດງ ແລ້ວພວກຂ້ອຍກໍມາຢູ່ປະຕູໂຂງຕົວພຸ້ນ ບ່ອນທາງຂຶ້ນແດງໆນ້ອຍໆພຸ້ນ ບ່ອນທາງຂຶ້ນຕົວພຸ້ນນະ ດຶງມາໃຫ້ເບິ່ງ ຕົວນີ້ແຫຼະ ພູແຕ້ມຕົວນີ້ເນາະ ເປັນພູແຕ້ມ. ແຕ່ກີ້ພວກຂ້າພະເຈົ້າກໍມາຢູ່ຫັ້ນ ພູແຕ້ມຫັ້ນ ບ່ອນທາງທີ່ຂຶ້ນພູແຕ້ມ. ແລະ ກຸ່ມກອງທີ່ຂ້າພະເຈົ້າຢູ່ຫັ້ນ ເຂົາເອີ້ນວ່າກຸ່ມສີ່ ກຸ່ມສີ່ຊັ້ນ ມາຢູ່ຫັ້ນ ຮຽນຢູ່ຫັ້ນ. ຕອນນັ້ນແຖວນີ້ຫັ້ນ ເຮືອນຍັງບໍ່ຫຼາຍພໍສ່ຳນີ້ ບໍ່ຫຼາຍຄືດຽວນີ້. ລ່ອງກູ້ກໍຍັງເປັນລ່ອງກູ້ຢູ່ເນາະ ແຕ່ກີ້ລ່ອງກູ້ກໍເປັນໄຮ່ເປັນນາເປັນສວນຈັ່ງຊີ້ ແຕ່ວ່າບໍ່ທັນມີເຮືອນຢູ່ທາງກ້ອງຫັ້ນ. ແຖວຫ້ອງການຫຼັງໃຫຍ່ໆທີ່ພວກເຮົາເຫັນຢູ່ນີ້ ຫຼັງນີ້ກໍບໍ່ມີ ຫາກໍເຮັດໃກ້ໆນີ້ຊັ້ນເນາະ. ເຮືອນຊານບ້ານຊ່ອງທີ່ດຽວລະດາດຢູ່ໃນນີ້ ແຕ່ກີ້ນີ້ມັນກໍບໍ່ໜາແໜ້ນຄືຈັ່ງຊີ້ເນາະ ດຽວນີ້ເຂົາເຈົ້າກໍທະລຸທະຍອຍເຂົ້າມາຢູ່. ທີ່ເຫັນຫຼັງໃຫຍ່ໆຫັ້ນນະ ເຮືອນຫຼັງໃຫຍ່ໆຢູ່ລຸ່ມນີ້ນະ ຫຼັງໂຕນີ້ນີ້ ຂາວໆຍາວໆນີ້ ຫຼັງນີ້ແຕ່ກີ້ນະເປັນສະໂມສອນນະ ແຕ່ກີ້ເອີ້ນວ່າສະໂມສອນ. ດຽວນີ້ເຂົາເຈົ້າມາຈັດເປັນຫໍວັດທະນະທຳວ່າຊັ້ນ. ປ່າໜອງກໍຢູ່ຈັ່ງຊີ້ນະ ປ່າໜອງກໍຍັງຢູ່ຄືເກົ່າ ປ່າໜອງໂຕນີ້. ແຕ່ກີ້ມາຫາປູຫາປາຢູ່ແຖວທົ່ງນາໂຕນີ້ແຫຼະ. ສະໜາມບິນໂຕນີ້ນະ ສະໜາມບິນຫັ້ນນະ ສະໜາມບິນເມືອງວຽງໄຊໂຕນີ້ ແຕ່ກີ້ ໂອ້ ໃຫຍ່ກວ້າງແທ້ໆເດ້ ດຽວນີ້ມາຮອດກໍເຫັນເຂົາວ່ານ້ອຍໆເນາະ. ສ່ວນຫຼາຍທີ່ຍົນບິນເຂົ້າມາແມ່ນຍົນອານ 2 ກັບມີ 8 ເທົ່ານັ້ນ. ທາງເສັ້ນນີ້ຫາກໍບໍ່ທັນມີແຕ່ກີ້ຫັ້ນ ທີ່ວ່າຂຶ້ນໄປສຸດເທິງພຸ້ນກໍບໍ່ມີ ແຕ່ກີ້ແຖວນັ້ນເປັນທົ່ງຫຍ້າໝົດ ທົ່ງຫຍ້າ. ແລ້ວກໍພວກຂ້າພະເຈົ້າກໍມາຮຽນຢູ່ບ່ອນຟາກເບື້ອງຊ້າຍມືນີ້ນີ້. ເມືອງວຽງໄຊ ບ່ອນຜາຫີນທີ່ພວກເຮົາເຫັນຢູ່ຫັ້ນ ແຕ່ກີ້ຫັ້ນເປັນກຸ່ມ 5 ຢູ່ບ່ອນນີ້. ຕອນຢູ່ກຸ່ມ 5 ນີ້ ຂ້າພະເຈົ້າຮຽນຢູ່ຫ້ອງ 6 ກັບຫ້ອງ 7 ຫຼັງຈາກນັ້ນກໍຍ້າຍໄປຢູ່ຜາຫີນຟາກເບື້ອງນັ້ນເປັນກຸ່ມ 6. ກັບຄືນມາເຫັນເມືອງວຽງໄຊກໍມີການພັດທະນາໄປຢ່າງຫຼວງຫຼາຍ ໜ້າສະອອນ. ຟາກເບື້ອງນັ້ນກໍແມ່ນຟາກເບື້ອງໄປຖ້ຳຂອງບັນດາທ່ານຜູ້ນຳ. ບັນດາປ່າໜອງໂຕນີ້ກໍເປັນປ່າໜອງ ແຕ່ກີ້ພວກເຮົານີ້ກໍພາກັນຂົນດິນເຂົ້າໄປຖົມເນາະ ເປັນປ່າໜອງຫັ້ນ. ສ່ວນຟາກເບື້ອງຊ້າຍບ່ອນນີ້ນີ້ ແຕ່ກີ້ຈະບໍ່ມີໝູ່ບ້ານຢູ່ແຖວນີ້ນີ້ ແລ້ວກໍຫົນທາງກໍບໍ່ມີ ກໍຈື່ວ່າມີແຕ່ຫວຽດເຂົາເຈົ້າມາສ້າງແຄມໜຶ່ງກໍຢູ່ພີ້ເທົ່ານັ້ນ. ດຽວນີ້ເປັນໝູ່ເປັນບ້ານໝົດແລ້ວດຽວນີ້ນະ ເຕັມແຕ່ເຮືອນຄົນ. ຫຼັງຈາກທີ່ຂ້າພະເຈົ້າຮຽນຫ້ອງ 8 ຢູ່ກຸ່ມ 6 ແລ້ວ ແລ້ວກໍຍ້າຍໄປຢູ່ກຸ່ມ 8 ຢູ່ທາງພຸ້ນລະ ກຸ່ມ 8 ຢູ່ຝັ່ງພຸ້ນນະ ມີຢູ່ໂຮງແຮມ. ຢູ່ຫວ່າງຜາຫີນໂຕນີ້ເປັນກຸ່ມ 1 ແລ້ວກໍມີສະໜາມກິລາບັກໃຫຍ່ໆນີ້. ວັນເສົາວັນທິດພວກຂ້າພະເຈົ້າເດັກນ້ອຍພາກັນມາເຕະບານຢູ່ນີ້ ແຂ່ງຂັນກັນ ໜ້າອອນຊອນ ແລ້ວກໍມ່ວນຊື່ນທີ່ສຸດ. ນັກຮຽນທຸກໆກຸ່ມ ແຕ່ກຸ່ມ 1 ກຸ່ມ 5 ກຸ່ມ 1 ກຸ່ມ 2 ກຸ່ມ 2 ບໍ່ມີແລ້ວເນາະ ກຸ່ມ 1 ກຸ່ມ 3 ກຸ່ມ 4 ກຸ່ມ 5 ກຸ່ມ 6 ກຸ່ມ 8 ມາເຕະບານຢູ່ນີ້ ແຂ່ງຂັນກັນນີ້ໝົດມື້ໝົດມື້. ນັກຮຽນ ຈຸນັກຮຽນມາແຕ່ສອງຕົວເມືອງກໍເຂົ້າມາຢູ່ນີ້ເຕັມ. ເມືອງວຽງໄຊນີ້ກໍເປັນໜ້າຄຶກຄື້ນເນາະ ຄຶກຄື້ນທີ່ສຸດ ທີ່ບໍ່ມີສິ່ງໃດປຽບໄດ້. ຈາກເມືອງວຽງໄຊໄປແລ້ວກໍຄິດຮອດເອົາແທ້ເອົາວ່າ ຍັງບໍ່ມີສິ່ງທີ່ທຽບເທົ່າເລີຍ. ເວລາກໍຈວນຍາມຍ້າຍເຂົ້າມາ ຊັ້ນຂ້າພະເຈົ້າກ່ອນຊິອຳລາກັນກັບເພື່ອນໆນັກຮຽນ ເພື່ອນນັກຮຽນ ນັກສຶກສາຮ່ວມອະດີດວຽງໄຊ ຂໍອວຍພອນໃຫ້ເພື່ອນທຸກຄົນຈົ່ງມີສຸຂະພາບເຂັ້ມແຂງ, ສຳເລັດໜ້າທີ່ວຽກງານຂອງຕົວເອງ, ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ແລະກໍໃຫ້ເພື່ອນທຸກຄົນທົ່ວປະເທດຈົ່ງມີແຕ່ຄວາມສຸກ, ຄວາມຈະເລີນ. ໂອກາດໜ້າເຮົາຄ່ອຍພົບກັນໃໝ່.